ສະບາຍດີທ່ານຜູ້ຊົມທີ່ຮັກແພງ, ຊົມບັນຍາກາດການສົງນ້ຳພະຢູ່ວັດອິນແປງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ເປັນວັດເກົ່າແກ່ສວຍງາມ, ວັດບູຮານອີກແຫ່ງໜຶ່ງ, ມີນັກທ່ອງທ່ຽວມາສົງນ້ຳພະເປັນຈຳນວນຫຼວງຫຼາຍ. ນີ້ບັນຍາກາດວັດອິນແປງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ພາບຖ່າຍໃນມື້ວັນທີ 16 ເມສາ 2026 ເປັນມື້ສັງຂານຂຶ້ນ ຫຼືວ່າມື້ສຸດທ້າຍຂອງການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ ກຸດສົງການ ປີໃໝ່ລາວເນາະ. ສຳລັບມື້ສັງຂານຂຶ້ນນີ້ກະແມ່ນມື້ປ່ຽນຈຸລະສັກກະລາດ ຫຼືວ່າ ຈສ. ຕົວເລກຈຸລະສັກກະລາດປີນີ້ກະປະມານປີ ຈສ 300 ປາຍນະ ບໍ່ແນ່ໃຈ ບໍ່ຈື່. ແຕ່ວ່າປີ ພສ ຫຼືວ່າພຸດທະສັກກະລາດຫັ້ນ ຍັງບໍ່ທັນໄດ້ປ່ຽນຢູ່ໃນມື້ສັງຂານຂຶ້ນນີ້ເນາະ. ພຸດທະສັກກະລາດ ຫຼືວ່າ ພສ ແມ່ນປ່ຽນຢູ່ໃນມື້ເດືອນ 6 ເພັງ ເດືອນ 6 ເພັງລາວ ເດືອນ 6 ລາວ ຫຼືວ່າມື້ອອກໃໝ່ ມື້ອອກໃໝ່ 15 ຄ່ຳ ເດືອນ 6 ນັ້ນລະແມ່ນເດືອນ 6 ເພັງ. ແຕ່ວ່າມື້ມັນກົງກັບວັນສຸກ ວັນທີ 1 ພຶດສະພາ 2026. ແຕ່ວ່າມື້ປ່ຽນຕົວຈິງແລ້ວບາດນີ້ ປ່ຽນຫຼັງຈາກມື້ເພັງມາແມ່ນມື້ວັນເສົາ ແຮມ 1 ຄ່ຳ ເດືອນ 6 ລາວ ກົງກັບວັນເສົາ ວັນທີ 2 ພຶດສະພາ 2026. ອັນນັ້ນແມ່ນມື້ປ່ຽນ ພສ ຕົວຈິງ ຈາກປີ ພສ 2568 ເປັນປີ ພສ 2569 ວັນທີ 2 ພຶດສະພາ 2026 ພຸ້ນເດີ ປ່ຽນເດີ ມື້ແຮມ 1 ຄ່ຳ ເດືອນ 6 ລາວ. ສຳລັບປີຈຸລະສັກກະລາດ ຫຼືວ່າ ຈສ ນີ້ກະກ່ຽວພັນກັບປະຫວັດສາດແຫຼະ ວ່າຊັ້ນຊະ ປະຫວັດສາດ ໂຫລາສາດ. ໂຫລາສາດໝາຍຄວາມວ່າການຄິດໄລ່ເວລາຕາມການເຄື່ອນຍ້າຍຂອງດວງດາວ ນິຍົມໃຊ້ໃນອາຊີອາຄະເນ ຫຼືວ່າອາຊີຕາເວັນອອກສຽງໃຕ້ໃນສະໄໝບູຮານ. ເພິ່ນເລີ່ມນັບປີທີ 1 ຂອງປີ ຈສ ນີ້ ນັບເປັນປີທີ ຈສ ທີ 1 ໃນປີ ພສ 1182 ປີພຸດທະສັກກະລາດແມ່ນຮອດ 1182 ແຫຼະ ເພິ່ນຈຶ່ງມາເລີ່ມຕົ້ນນັບປີ ຈສ ເປັນປີທີ 1 ນີ້ເນາະ. ຄັນແມ່ນປີນັ້ນຫັ້ນກົງກັບ ຄສ 639 ນະ ປີຄຣິສຕະສັກກະລາດ 639 ນະ. ວິທີນັບຫັ້ນ ຖ້າວ່າຈະຊອກຫາ ຈສ ເຮົາບໍ່ຮູ້ ຈສ ປີ ຈສ ທີເທົ່າໃດປີນີ້ຫັ້ນ ກະແມ່ນເອົາປີດຽວນີ້ນີ້ນະ ປີຫຼັງຈາກປີໃໝ່ລາວນີ້ ປີພຸດທະສັກກະລາດ ຫຼັງຈາກປີໃໝ່ລາວນີ້ ເອົາມາລົບກັບ 1181 ຜົນອອກມາແມ່ນປີ ຈສ ຫຼືວ່າເອົາລົບກັບປີ ຄສ 638 ອອກມາເປັນປີ ຈສ ຄືກັນນະ. ການນັບ ຈສ ນີ້ບໍ່ໄດ້ເກີດຈາກເຫດການທາງສາສະໜາພຸດໂດຍກົງ ບໍ່ໄດ້ກ່ຽວກັບສາສະໜາພໍປານໃດ ແຕ່ວ່າກ່ຽວຢູ່ໜ້ອຍໜຶ່ງວ່າຊັ້ນຊະ ແຕ່ເກີດຈາກການປ່ຽນແປງທາງໂຫລາສາດ. ໃນສະໄໝນັ້ນເຊື່ອວ່າສັກກະລາດເກົ່າ ຫຼືມະຫາສັກກະລາດນີ້ເນາະ ການຄິດໄລ່ເວລາຂອງສາສະໜາພຸດນີ້ມັນຕົວເລກຫຼາຍເກີນໄປແລ້ວເນາະ ຫຼາຍເກີນໄປ ຫຼາຍປີ ຫຼາຍພັນປາຍວ່າຊັ້ນຊະ 1100 ປາຍແລ້ວໃນສະໄໝນັ້ນເນາະ ເຮັດໃຫ້ມັນ ເພິ່ນວ່າມັນບໍ່ກົງກັບຮອບວຽນຂອງດວງດາວໃນເວລານັ້ນ ເລີຍມີແນວຄິດຢາກປ່ຽນວ່າຊັ້ນຊະ. ຜູ້ທີ່ມີແນວຄິດຢາກປ່ຽນນີ້ກະແມ່ນພະຍາພຸບພະໂສລະຫັນ ພະຍາພຸບພະໂສລະຫັນ ເພິ່ນເປັນກະສັດແຫ່ງອານາຈັກພູກາມ ຫຼືວ່າປະເທດມຽນມາປັດຈຸບັນເນາະ. ເພິ່ນເຄີຍບວດຮຽນຍຸກນັ້ນ ແລະ ເປັນຜູ້ເກັ່ງ ມີຄວາມຮູ້ສູງໃນການທາງດ້ານໂຫລາສາດ ການຄິດໄລ່ເວລາຕາມການເຄື່ອນຍ້າຍຂອງດວງດາວວ່າຊັ້ນຊະ ເພິ່ນເກັ່ງ. ເພິ່ນກໍເລີຍໄດ້ທຳການຕັດສັກກະລາດ ຫຼື ລົບສັກກະລາດເກົ່າຖິ້ມ ແລ້ວຕັ້ງຕົ້ນນັບໜຶ່ງໃໝ່ ເພື່ອໃຫ້ ການຄຳນວນທາງດາລາສາດ ແລະ ປະຕິທິນນີ້ແນ່ນອນຂຶ້ນຕື່ມ. ມັນເປັນການນັບປີທີ່ມີຕົ້ນກຳເນີດຈາກປະເທດມຽນມາວ່າຊັ້ນຊະ. ສະໄໝກ່ອນນະ ເອີ້ນອານາຈັກພູກາມ ຕໍ່ມາລະແຜ່ຫຼາຍໃນອານາຈັກລ້ານຊ້າງລາວເຮົານີ້ແຫຼະ ອານາຈັກລ້ານນາ ຊຽງໃໝ່ເນາະ ຂອງໄທປັດຈຸບັນນີ້ແຫຼະ. ໃນປັດຈຸບັນນີ້ກໍເຫັນປີ ຈ.ສ. ນີ້ຢູ່ໃນໜັງສືໃບລານ ສິລາຈາລຶກ ແລະ ພົງສາວະດານປະຫວັດສາດຕ່າງໆນະ ເພາະເປັນປີສັກກະລາດ ໃຊ້ຈົດບັນທຶກເຫດການບ້ານເມືອງ ແລະ ພະຍາກອນຊະຕາຊີວິດ. ປັດຈຸບັນຍັງເຫັນປະຈຳຢູ່ລາວເຮົານີ້ແມ່ນໃນວັນປະກາດສົງການປີໃໝ່ລາວ ຍັງມັກເວົ້າປີ ຈ.ສ. ຢູ່ເນາະ ໃນແຕ່ລະປີນະ. ວິທີການຕັດສັກກະລາດຂອງພະຍາພຸບພະໂສລະຫັນ ກະສັດພູກາມນີ້ແມ່ນລຶບຕົວເລກສັກກະລາດເກົ່າຖິ້ມເບິດ ຕັ້ງສູນໃໝ່ ໃນທ້າຍປີ ພ.ສ. 1181 ແລ້ວເລີ່ມນັບໃໝ່ຈຸນສັກກະລາດທີ 1 ໃນວັນຂຶ້ນປີໃໝ່ຂອງປີຖັດມາ ກົງກັບປີ ພ.ສ. 1182 ອັນນັ້ນແຫຼະ ນັບເປັນປີຈຸນສັກກະລາດທີ 1. ຈຸດປະສົງກໍເພື່ອປັບປຸງປະຕິທິນ ເພື່ອໃຫ້ການຄຳນວນມື້ສັນວັນດີ ລະດູການ ແລະ ປາກົດການທາງດາລາສາດກັບມາແນ່ນອນຄືນໃໝ່ ທັງເປັນການເສີມສ້າງບາລະມີ ການຕັ້ງສັກກະລາດໃໝ່ ເພື່ອສະແດງອຳນາດບາລະມີຂອງກະສັດຜູ້ປົກຄອງອານາຈັກພູກາມໃນສະໄໝນັ້ນນະ. ສະຫຼຸບແລ້ວກໍຄືເປັນການຕັ້ງເວລາໃໝ່ວ່າຊັ້ນຊະ ຂອງກະສັດມຽນມາ ເພື່ອຄວາມສະດວກໃນການຄຳນວນທາງໂຫລາສາດ ແລະ ເປັນສິລິມົງຄຸນຂອງບ້ານເມືອງເນາະ. ຈຸນລະສັກກະລາດກໍໝາຍຄວາມວ່າ ຈຸນກໍແມ່ນນ້ອຍເນາະ ສັກກະລາດກໍແມ່ນການນັບປີ. ຈຸນລະສັກກະລາດກໍໝາຍເຖິງການນັບເວລາໄລຍະສັ້ນ ໄລຍະນ້ອຍກວ່າປີພຸດທະສັກກະລາດວ່າຊັ້ນຊະ. ອັນນີ້ກໍແມ່ນການສົງນ້ຳພະຢູ່ວັດອິນແປງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໃນມື້ສັງຂານຂຶ້ນ ມື້ປ່ຽນຈຸນລະສັກກະລາດນະ. ຄົນຫຼາຍ ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ຫຼັ່ງໄຫຼເຂົ້າມາສົງນ້ຳພະ ສືບສານວັດທະນະທຳ ປະເພນີຮີດຄອງອັນດີງາມຂອງຊາວພຸດລາວ ເຮັດມາແຕ່ດຶກດຳບັນນີ້ແຫຼະ ແຕ່ສະໄໝສາສະໜາພຸດເຂົ້າມາລາວທຳອິດພຸ້ນແຫຼະເນາະ. ສຳລັບຄລິບນີ້ຂໍຈົບພຽງເທົ່ານີ້ກ່ອນເນາະ. ຊ່ວຍກົດໄລກົດແຊໃຫ້ແດ່ເດີ ເພື່ອເປັນກຳລັງໃຈໃຫ້ຊ່ອງສາຍນ້ຳຂອງເຮັດວິດີໂອດີໆໃຫ້ທ່ານຮັບຊົມອີກ. ຂອບໃຈທີ່ທ່ານຕິດຕາມຊົມຈົນຈົບ. ໂຊກດີປີໃໝ່ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ມີເງິນມີຄຳທຸກໆຄົນ.